ເພິ່ນ ສະບາຍດີແມ່. ສະບາຍດີ. ໂດຍ ໂດຍ ເອົາໃຫ້ທາງຊ່າງໄມ້ເພິ່ນເອົາລົງ ເອົາໄມ້ລົງກ່ອນ. ໂດຍ ພີ່ນ້ອງເອີຍ ເອົາລົງສາລາແດ່ ເອີ. ໂອເຄ ຂອບໃຈເດີຊ່າງ. ດຽວເຮົາຊິມາຈ່າຍເງິນ ດຽວເຮົາໄປຫັ້ນແປັບໜຶ່ງ. ດຽວໄປມອບອັນນີ້ໃຫ້ເພິ່ນກ່ອນເດີ ແລ້ວຊິມາຈ່າຍເງິນແປັບໜຶ່ງ. ໂອເຄ ອໍ ສະບາຍດີອີກທີໜຶ່ງນາຍບ້ານ. ເອີ ຄືອັນນີ້ເພິ່ນຊິປາດລັກສະນະນີ້ເນາະ. ໂດຍ ໂອ້ ກໍງາມຢູ່ເນາະ. ໂດຍ ໂດຍ ໂອ້ ພໍດີເລີຍກັບຕີນເສົາເນາະ ເຮົາຊິ ພໍດີສັ່ງຕີນເສົາມາໃຫ້ເພິ່ນພໍດີເລີຍ. ດີໃຈນຳເພິ່ນເນາະ. ອັນນີ້ເຮົາມາຊ່ວຍເພິ່ນຊື່ໆເດ້ເນາະ. ຊ່ອຍຊື່ໆເດ້ ຫາເຫື່ອຫາແຮງເນາະ. ເອີ ຫາແຮງເດ້. ອໍ ພີ່ນ້ອງເອີຍ ໂອ້ຍ ໃຫ້ເພິ່ນໄດ້ຫັ້ນນະ. ໂດຍ ໂດຍ ໄຕ່ອີດູສົງສານເພິ່ນເນາະ. ເອີ ໂທ ຊາວບ້ານກໍອີດູສົງສານເພິ່ນນະ. ໂດຍ ໂດຍ ຊ່ອຍເຫຼືອກັນ. ໂອ້ ຂອບໃຈຊຸມເຈົ້າຫຼາຍໆເດີ. ຊ່ອຍນຳກັນນີ້ແຫຼະ. ໂດຍ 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 ໂດຍ. ເອີ ລາວບໍ່ໄດ້ມີເຮັດຫຍັງ. ເອີ ມື້ໜ້າມື້ໃນກໍຊິຊ່ອຍອີກ. ໂດຍ ສາທຸ. ທາງວາລາກໍ ພີ່ນ້ອງເອີຍເນາະ ທາງວາລາກໍຊິໄດ້ເຂົ້າໄປຢ້ຽມຢາມທາງອັນສາມີເນາະ ແລະກະທາງອັນຄອບຄົວເພິ່ນ. ຕອນນີ້ທາງອັນນາຍບ້ານ ແລະກະຊາວບ້ານມາຊ່ວຍເພິ່ນເຮັດເຮືອນເຮັດຊານເນາະ ເລື່ອຍໄມ້ເນາະ. ທາງວາລາກໍຊິເຂົ້າໄປຕິດຕາມເບິ່ງ ແລະກະຊິຊື້ນ້ຳຊື້ໃນໄປຝາກເພິ່ນເນາະ. ຫຼັງຈາກທີ່ທາງວາລາອັນເອົາຕຽງໃຫ້ທາງອັນນາຍບ້ານ ແລ້ວກະມອບຕຽງໃຫ້ທາງສາວລີເນາະ ແລ້ວກະທາງບ່າວຫຼ້ານຳແດ່ ແລ້ວກະຊິໄດ້ເຂົ້າໄປຕໍ່ເຮືອນສາມີຕໍ່ ພີ່ນ້ອງເອີຍ. ໄປເບິ່ງການເຄື່ອນໄຫວ ຫຼືວ່າການເຮັດເຮືອນເຮັດຊານຂອງສາມີເພິ່ນເນາະ. ທາງຊາວບ້ານກໍມາຊ່ວຍກັນຫຼາຍຄົນ ພີ່ນ້ອງເອີຍເນາະ. ທາງວາລາກໍຊິໄດ້ຊື້ນ້ຳເອັມລົງເອັມຮ້ອຍໄປຝາກສູ່ເພິ່ນເນາະ. ເພາະວ່າກາເຟນີ້ບໍ່ມີເນາະ ກາເຟເນາະ. ກາເຟບໍ່ມີ. ມາ ມີແຕ່ເອັມຮ້ອຍ ມີແຕ່ເອັມຮ້ອຍ. ຂະໜົມບໍ່ມີບໍ່? ຂະໜົມຊື້ໄປຝາກເພິ່ນ. ຂະໜົມກໍບໍ່ເຫຼືອ ບໍ່ເຫຼືອຫຍັງເລີຍເນາະ. ເອີ ມີແຕ່ເທົ່ານີ້ລະ. ອໍ ກໍຊິເອົາໄປໂຊແລ້ວ. 10 ເທົ່າໃດເນາະ? 13 ຂວດ. 13 ຂວດ. ໂອເຄ ໂດຍ ໂດຍ. ພີ່ນ້ອງເອີຍ ທາງວາລາກໍຊິໄດ້ຊື້ເອັມຮ້ອຍນຳເພິ່ນເນາະ. ເອົ້າ ທັງເບິດ 130,000 ບໍ່? 130,000. ໂອເຄ ວ່າຊິຊື້ກາເຟໄປໃຫ້ ແຕ່ບໍ່ມີ ພີ່ນ້ອງເອີຍ. ບໍ່ມີແລ້ວ ໄປຝາກໄປຕ້ອນເພິ່ນເນາະ. ມີອັນເປັບຊີອີກບໍ່ ສັກຂວດໃຫຍ່ຫະ? ເອົາເພີ່ມມາໃຫ້ແດ່ຈັກສອງຂວດ ວ່າໃຫ້ເພິ່ນກິນນ້ຳເປັບຊີນຳແດ່ ພີ່ນ້ອງເອີຍ. ໂອ້ຍ ເປັບຊີບໍ່ມີ ມີແຕ່ນ້ຳໂຄກ. ເອີ ເອົານ້ຳໂຄກກໍໄດ້. ສະແດງວ່າໝົດເລີຍນະ ມີຂວດຊາວ. ເອີ 130,000 200,000 ນະ. ອັນນີ້ຂວດຊາວເນາະ. ແມ່ນ. ເອີ ທອນ 30. ໂດຍ ໂດຍ ໂດຍ. ເອົ້າ ນີ້ພີ່ນ້ອງເອີຍ ດຽວເຮົາຈະໄປຊື້ຝາກສູ່ເພິ່ນກ່ອນເນາະ. ໂອເຄ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເນາະ. ວາລາກໍໃຊ້ງົບປະມານຂອງອັນທາງອັນແມ່ຕູ້ USA ກັບທາງແມ່ຕູ້ນົງຫັ້ນແຫຼະພີ່ນ້ອງເນາະ ຊື້ໄປຝາກໄປຕ້ອນເພິ່ນ ພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງ. ພີ່ນ້ອງເອີຍເນາະ ຫຼັງຈາກທີ່ຊື້ເຄື່ອງຂອງເສັດແລ້ວ ທາງວາລາກໍຊິເຂົ້າມາຕິດຕາມເບິ່ງເລື່ອງໄມ້ ໃຫ້ເພິ່ນເອົາໄມ້ລົງກ່ອນເນາະ ຈະໄດ້ໄປມອບໃຫ້ທາງອັນຊ່າງເພິ່ນມາເຮັດເຮືອນເຮັດຊານຊ່ອຍເພິ່ນ. ສະບາຍດີແມ່. ສະບາຍດີ. ໂດຍ ໂດຍ. ເອົາໃຫ້ທາງຊ່າງໄມ້ເພິ່ນເອົາລົງ ເອົາໄມ້ລົງກ່ອນ. ໂດຍ. ພີ່ນ້ອງເອີຍ ເອົາລົງສາລາແດ່. ເອີ. ໂອເຄ ຂອບໃຈເດີຊ່າງ. ດຽວເຮົາຊິມາຈ່າຍເງິນ ດຽວເຮົາໄປຫັ້ນແປັບໜຶ່ງ. ດຽວໄປມອບອັນນີ້ໃຫ້ເພິ່ນກ່ອນເດີ ແລ້ວຊິມາຈ່າຍເງິນແປັບໜຶ່ງ. ໂອເຄ ເອົາ ໄອ້ຕຸ້ມ ອັນນີ້ເອົາໄປຝາກໄປຕ້ອນເພິ່ນໄປ ເອົາໄປເບິ່ງ ຄືເພິ່ນເຮັດງານກ່ອນ ພີ່ນ້ອງເອີຍ. ປ້າ ເພິ່ນກໍປາດເສົາເນາະ ພີ່ນ້ອງເອີຍ. ນີ້ເສົາກໍງາມອີ່ຫຼີ ເອົາໄປຢາຍໃຫ້ຊະເພິ່ນ. ໂອ້ ຮະ ໃຫ້ເທົ່າກັນມາໜຶ່ງ. ໂອ້ ງາມອີ່ຫຼີ ພີ່ນ້ອງເອີຍ. ເອົາ ໄອ້ຕຸ້ມ ເຈົ້າຢາຍໃຫ້ເພິ່ນແດ່ນ້ຳຮະ. ອໍ ສະບາຍດີອີກທີໜຶ່ງນາຍບ້ານ. ຄືອັນນີ້ເພິ່ນຊິປາດລັກສະນະນີ້ເນາະ. ໂດຍ ໂອ້ ກໍງາມຢູ່ເນາະ. ໂດຍ ໂອ້ ພໍດີເລີຍກັບຕີນເສົາເນາະ ເຮົາຊິ ພໍດີສັ່ງຕີນເສົາມາໃຫ້ເພິ່ນພໍດີເລີຍ. ດີໃຈນຳເພິ່ນເນາະ. ອັນນີ້ເຮົາມາຊ່ວຍເພິ່ນຊື່ໆເດ້ເນາະ. ຊ່ອຍຊື່ໆເດ້ ຫາເຫື່ອຫາແຮງເນາະ. ຫາແຮງ. ອໍ ພີ່ນ້ອງເອີຍ ໂອ້ຍ ໃຫ້ເພິ່ນໄດ້ຫັ້ນນະ. ໂດຍ ໂດຍ ໄຕ່ອີດູສົງສານເພິ່ນເນາະ. ໂທ ຊາວບ້ານກໍອີດູສົງສານເພິ່ນນະ. ໂດຍ ໂດຍ ຊ່ອຍເຫຼືອກັນ. ໂອ້ ຂອບໃຈຊຸມເຈົ້າຫຼາຍໆເດີ. ຊ່ອຍນຳກັນນີ້ແຫຼະ. ໂດຍ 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 ໂດຍ. ເຮົາເບິ່ງນຳກັນນີ້ແຫຼະ. ລາວບໍ່ໄດ້ມີເຮັດຫຍັງ. ມື້ໜ້າມື້ໃນກໍຊິຊ່ອຍອີກ. ໂດຍ ສາທຸ. ທາງວາລາກໍຈັກຊິວ່າຈັ່ງໃດ ແຮງກໍບໍ່ຫຼາຍເດີ ເງິນຄຳກໍບໍ່ຫຼາຍ ພໍໄດ້ແຕ່ຊື້ໄມ້ຊື້ອັນນີ້. ອັນນີ້ກໍໄດ້ ອັນນ່າ ເລື່ອງຕີນຊົງຕີນເສົາກະ ທາງແມ່ຕູ້ເພິ່ນກະ ອັນນ່າ ຊິຊື້ໃຫ້ເນາະ. ດຽວນີ້ຢາກເວົ້າແນວນີ້ອີກ ຄັນວ່າອັນນັ້ນກະບໍ່ວ່າດອກ ຢາກຂໍຊ່ວຍຕີນລົດທີ່ມັນລະເບີດເມື່ອກີ້ນີ້ນະ. ຕີນລົດລະເບີດອີກແລ້ວ. ໂດຍ. ເອົາອີກແລ້ວພີ່ນ້ອງເອີຍ. ກະຂໍນຳເພິ່ນຊິໄດ້. ໄປຫາລົດເຂົາມາແລ້ວບັດຕີນແຕກຊ້ຳອີກ. ໂດຍ ໂດຍ ໂດຍ. ຊ່ວຍເລີຍ. ປ້າ ມັນຕີນເທົ່າໃດລະບາດນີ້? ຊິບໍ່ໜັກໜາບໍ່? ງົບ ປະມານ ເອີ 3 ແສນ 4 ແສນ 3 ແສນບໍ່? 3 ແສນ. ໂອ້ ອັດລົດມາແກ່ໄມ້ມານີ້ໃດ໋. ໂດຍ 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 ໂດຍ. ສອງທ່ອນນີ້. ສອງທ່ອນ. ພໍ ອຸກອັ່ງເລີຍພີ່ນ້ອງເອີຍ. ໂດຍ ໂດຍ ໂດຍ. ດຽວ ອັນທີ່ຄົນ ອ້າວ ພີ່ນ້ອງເອີຍ. ຂອບຄຸນເດີ ທາງມິຖຸນົງກໍໄດ້. ໂດຍ ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ ເນາະ ບໍ່ມີຄ່າເຫື່ອຄ່າແຮງ ຄ່າຂອງອັນຊາວບ້ານທີ່ຢືມໄປແລ້ວເນາະບາດນີ້. ໂດຍ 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 ໂດຍ. ທາງວາລາກໍລຳບາກໃຈແຮງແລ້ວບາດນີ້. ປາດໂທ້ ຂໍລ້າງເຂົາວ່າຕີນແຕກເນາະ. ໄປຢືມລົດຢືມລາງເຂົາວ່າຕີນແຕກຊ້ຳເນາະ ບໍ່ໃຊ້ກໍບໍ່ໄດ້ບັດເນາະ. ມາຢືມລົດເຂົາຕີນແຕກຕື່ມບັດນີ້. ໂອ້ ຕາຍເລີຍພີ່ນ້ອງເອີຍ. ເງິນກໍບໍ່ມີບັດນີ້. ເງິນກໍບໍ່ມີ. ຂໍເບິດເທົ່ານີ້ແຫຼະ ເງິນໂຕຈຳນວນລ້ານໜຶ່ງ ຊື້ນ້ຳໝອກນ້ຳມັນ. ກະແມ່ນອີ່ຫຼີ. ແມ່ນ ແມ່ນ ແມ່ນ. ກະແມ່ນ. ເຂົ້າໃຈຢູ່. ເອົາ ດຽວວາລາກະຊິ ອັນນ່າ ຈ່າຍຄ່າໄມ້ເພິ່ນກ່ອນເດີ ຮ້ອງ ໂດຍ ໂດຍ ຮ້ອງຊ່າງມາ. ໂດຍ ແລ້ວກະຊິເຫຼືອຄ່າໄມ້ ເຮົາຈະຊິ ອັນນ່າ ຈ່າຍຄ່າຕົວນັ້ນເນາະ. ໂດຍ ໂດຍ. ໂອເຄ ດຽວຊິຮ້ອງຊ່າງໄມ້ມາກ່ອນ. ໂດຍ ໂດຍ. ພີ່ນ້ອງເອີຍ ໃນຈຳນວນເງິນທີ່ສັ່ງໄມ້ມາພໍດີລ້ານ 150,000 50,000 ກີບເນາະ ແລະໃນສ່ວນທີ່ເຫຼືອວາລາກໍຊິໄດ້ອອກຄ່າຕີນລົດໃຫ້ເພິ່ນເນາະ ໃຫ້ໄປຊື້ໃໝ່ເລີຍເນາະ ໄປຊື້ເສັ້ນໃໝ່ມາກໍໄດ້ເນາະ. ເອົາຕອນນັ້ນເບິ່ງ 1,150,000. ຫຼັງຈາກຈ່າຍຄ່າຕຽງເພິ່ນນຳແດ່ພີ່ນ້ອງເອີຍເນາະ. 100,000 100,000 ເນາະ 50,000. ໂດຍ. ເອົາ ໂອເຄ ຄົບແລ້ວ. ໂອເຄ ຂອບໃຈເດີຊ່າງເດີ. ໂອເຄເນາະ. ໂດຍ. ໂອເຄ ເດີນທາງປອດໄພເນາະ. ເຮົາຕັດພາບມາຢູ່ທາງອັນນາຍບ້ານຕໍ່ບັດນີ້ ຊິເວົ້າເລື່ອງຕີນລົດໄຖອີກບາດນີ້ເນາະ. ໂອ້ ບາດ ເອົາ ຈັ່ງໃດກໍສູ້ໆແຫຼະ ຈັກຊິເຮັດໃດເນາະ. ໂດຍ. ກໍພໍດີຍັງງົບປະມານທີ່ເຫຼືອຢູ່ຫັ້ນແຫຼະ ມື້ນັ້ນກໍໃຫ້ເຈົ້າລ້ານໜຶ່ງເນາະ. ໂດຍ. ເພາະວ່າມັນທັງເບິດຫາ 200 ເນາະ. ໂດຍ. 200 8 ລ້ານ ທີ່ຈິງຫາມັນ ທາງແມ່ຕູ້ USA ເພິ່ນຊ່ອຍ 400 ເນາະ ແລ້ວພາເພິ່ນໄປຊື້ເສື້ອຜ້າ ເຈົ້າ ຊື້ເຄື່ອງໃຊ້ຂອງສອຍໃນເຮືອນໃນຊານເນາະ ຫຼາຍສິ່ງຫຼາຍຢ່າງເນາະ. ໂດຍ. ແລ້ວກະຍັງເຫຼືອຢູ່ອັນ 200 ເຫຼືອ 400 ບາດນີ້. ໂດຍ. ເຫຼືອ 400 ແລ້ວກໍເລີຍໃຊ້ມາໃຊ້ມາ ເຮົາສັ່ງຜ້າຖອກຜ້າແຖບສັງກະສີຫຍັງນະເນາະ. ໂດຍ ໂດຍ ໂດຍ. ແລ້ວກະຄັນແມ່ນວ່າຈ້າງຊຸມເຈົ້ານີ້ແຮງບໍ່ມີເລີຍແຫຼະ. ບໍ່ມີ. ຈົບເລີຍ ງົບມັນ ໂດຍ ໂດຍ ພໍໄດ້ແຕ່ຊ່ຳນີ້. ກໍຍັງວ່າຊຸມເຈົ້າ ທັງຊາວບ້ານຮ່ວມມືຮ່ວມໃຈກັນເນາະ. ເຈົ້າ ເຈົ້າ ເຈົ້າ. ໂອ້ຍ ຂອບບຸນຂອບຄຸນຫຼາຍໆເດີ. ໂດຍ. ຂອບມຸກຂອບໃຈຫຼາຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເອົາ ເຮົາກໍສ່ຳແຮງຂອງເຮົາເນາະ. ໂດຍ. ພໍດີງົບປະມານທີ່ ອັນນ່າ ທີ່ເຫຼືອຢູ່. ໂດຍ. ກໍຕີນລົດໄຖນີ້ ອັນນ່າ ມັນ 3 ແສນເທົ່າໃດນະ? 350,000 ຕໍ່ເສັ້ນໜຶ່ງ. ໂດຍ. ອໍ ມັນຖືກ 7 ແສນເນາະ. 7 ແສນເດ້. ອ່ະ ໂອເຄ ພີ່ນ້ອງເອີຍ ຊິໄດ້ຈ່າຍຄ່າຢາງລົດໄຖເພິ່ນນຳແດ່. ອໍ ແລກໆກໍຄິດວ່າຊິໄປສົມທົບເລື່ອງຄຳພໍສັງກະສອກກະສີນະ. ໂດຍ. ບໍ່ພໍຕະປູ ກໍພໍດີມັນຊິເບິດເລີຍແລ້ວໃນນີ້ແຫຼະເນາະ ງົບປະມານ ຕີນຢາງລົດໄຖສອງເສັ້ນພຸ້ນ. ສອງເສັ້ນ. ພີ່ນ້ອງເອີຍ ເອົາ ຊິໃຫ້ນາຍບ້ານນັບເບິ່ງກ່ອນ ເອົາໄປໃຊ້ໃຫ້ເຂົາເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຫ້າ ນີ້. ເອົາອອກ 150,000 ໃຫ້ມັນເຫຼືອ 7 ແສນ. ນັບເບິ່ງດູ 7 ແສນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພໍດີ. ກະໃນສ່ວນທີ່ເຫຼືອນີ້ ເຮົາ ຖ້າບໍ່ພໍຫຍັງ ເຮົາກໍຍັງຊິໄດ້ເກັບໄວ້ໃຫ້ເພິ່ນຄືເກົ່າຕົງນີ້ເດີ. ໂດຍ ໂດຍ ໂດຍ. ຖ້າບໍ່ພໍເລື່ອງຕະປູບໍ່ ຫຼືອີ່ຫຍັງ ເຮົາຕ້ອງໄດ້ຊື້ມາເພີ່ມຢູ່ແລ້ວຕົງນີ້ເນາະ ຊິຊື້ມາໃຫ້ອີກເນາະ. ກໍຍັງໄມ້ກໍບໍ່ວ່າດອກ ກໍຈະເປັນຊິໄດ້. ຍັງໄມ້ຈັກເສັ້ນບັດນີ້? ໄມ້ຂ້າງເນາະ ຍັງບໍ່ທັນມີ. ໄມ້ຂ້າງຍັງບໍ່ທັນມີ. ຍັງຊິອອກໄປເອົາຢູ່ນາ ແຕ່ 12 ໂຕເທົ່ານັ້ນກໍເສັດແລ້ວເນາະ ເພາະວ່າໄມ້ເສັ້ນຜອກເສັ້ນຜາເຮົາສັ່ງມາຮຽບຮ້ອຍເບິດແລ້ວ. ໂດຍ ໂດຍ ໂດຍ. ອັນນ່າ ຊິຍົງຊິຍົວເຮົາສັ່ງມາໃຫ້ເບິດແລ້ວ. ໂດຍ ໂດຍ ໂດຍ. ເນາະ. ຢາກໄດ້ແຕ່ໄມ້ຂ້າງຫັ້ນແຫຼະ. ກໍຊິໄດ້ບໍ່ແຫຼະ ຫຼືແນວໃດ? 12 ເສັ້ນ. ໂດຍ ໂດຍ ໂດຍ. ຕ້ອງອີກ ຕ້ອງອີກ ລືມແລ້ວ. ກໍສ່ຳນັ້ນແຫຼະ ເຊັ່ນອັນໃດ ໄດ້ສ່ຳໃດກໍບໍ່ຕິດອກ. ເຮົາກໍເອົາໂຕທີ່ອັນນ່າ ໂຕເກົ່ານຳແດ່ເນາະ. ບໍ່ ໂຕເກົ່າບໍ່ເອົາເລີຍເດ້. ຢ່າວ່າມັນມີໂຕໃດໃຊ້ໄດ້ແດ່. ບໍ່ ເພິ່ນຊິຢາກເຮັດເຮືອນຄົວໂຕນີ້. ຮະ? ອໍ ເພິ່ນຢາກເຮັດເຮືອນຄົວ. ໂດຍ. ຄືໝາຍຄວາມວ່າອັນນີ້ຊິຍໍໃໝ່ເລີຍວ່າຊີ້ບໍ່? ຍໍໃໝ່ ຍໍໃໝ່ເລີຍນະ. ແຕ່ບໍ່ວ່າໃຫ້ທາງ ຈຳເປັນ ຖ້າໄດ້ກໍເພິ່ນເອງສູ້ຊົນຫັ້ນແຫຼະ. ໃຫ້ເພິ່ນເອງສູ້ຊົນນຳແດ່ເນາະ. ໂດຍ ໂດຍ ໂດຍ. ເພາະວ່າງົບເຮົາກໍເຫຼືອເທົ່ານີ້. ໂດຍ ໂດຍ ບໍ່ຕິ ເບິດເລີຍແຫຼະ. ໂດຍ ໂດຍ ໂດຍ. ມາໃຊ້ໜີ້ຄ່ານະ ຖ້າປົກກະຕິກໍເຂົາບໍ່ມີຕີນລົດໄຖແຕກນຳແດ່ກໍ ໂດຍ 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 ແມ່ນ. ກໍຊິໄດ້ ໂຕນັ້ນກໍຍັງຊິວ່າຊື້ນ້ຳມັນໄປໃຊ້. ໂດຍ ໂດຍ ໂດຍ. ໄປເລື່ອຍໂຕນັ້ນຕໍ່ເນາະ. ໂດຍ ໂດຍ ໂດຍ. ແຕ່ວ່າໄມ້ນີ້ເປັນໄມ້ເຈົ້າເນາະ ໃນບ້ານ. ໂດຍ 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 ແມ່ນ. ນີ້ເບິ່ງກະບໍ່ມີຫຍັງ ບໍ່ແມ່ນເຫື່ອແຮງ ບໍ່ແມ່ນວ່າຈ້າງອັນນັ້ນອັນນີ້ນະ. ໂອ້ ເນາະ ພີ່ນ້ອງ ກໍຈັກຊິເຮັດຈັ່ງໃດ. ໄມ້ບໍ່ໄດ້ຊື້ເອົາ. ໂດຍ. ຈັ່ງໃດ. ເຮົາກະງົບບໍ່ຫຼາຍ ເຫື່ອແຮງບໍ່ຫຼາຍ. ໂດຍ ໂດຍ ໂດຍ. ຈັກຊິເຮັດຈັ່ງໃດຕໍ່ ສູ້ເດີ ອ້າຍຕຸ້ມເດີ. ໂອ້ຍ. ເອົາ ເນາະ ມອບເງິນໂຕນີ້ເດີ ຊື້ຕີນລົດໃຫ້ເຂົາ ກະເທີນຢືມຂອງເຂົາເສຍອັນໃດ ມັນແຕກມັນເພ. ເອົາໄປໃສ່ແລ້ວຄືນເຂົາອີກ ບາດນີ້ເຂົາ ຂອງເຂົາເສຍແລ້ວ. ກໍມີແຕ່ວ່າ ອັນນ່າ ໄປຊື້ຕີນລົດໄຖມາໃຫ້ເພິ່ນ ແລ້ວກໍເອົາລົດໄຖໄປແກ່ຕີນເສົາອີກບາດນີ້. ມີ ໂຕນີ້ ໂຕນີ້ ໂຕນີ້ຄືເກົ່າ. ໄປແກ່ຕີນເສົານຳເຮົາເດີ. ໄປແກ່ແລ້ວກໍຊື້ຕີນລົດໄຖມາໃຫ້ເຂົາເລີຍສອງອັນເດີ. ບໍ່ ອັນດຽວວ່າ ສອງອັນ. ສອງອັນບໍ່? ສອງອັນ. ໂອ້ ສອງອັນ. ທັງຢາງນອກຢາງໃນ. ນະ ອໍ ໃຫ້ເຈົ້າບໍລິຫານໃສ່ໃນຫັ້ນແຫຼະ ເງິນນະ. ໂດຍ ຊື້ມາໃຫ້ ຖ້າວ່າມັນບໍ່ງາມ ເຈົ້າກໍຊື້ໃຫ້ເພິ່ນເລີຍກໍໄດ້. ໂດຍ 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 ໂດຍ. ເອົາຊັ້ນເດີ. ໂດຍ. ເຮົາກະ ໂອ້ຍ ງົບປະມານກະ ທາງຊາວລີກະຍັງ ຈັກຊິວ່າຈັ່ງໃດອັນນັ້ນກໍໄດ້. ໂດຍ ໂດຍ. ທາງຊາວລີກະຍັງເຫຼືອຢູ່ 2 ລ້ານ 5 ນັ້ນກໍຍັງຊິຕໍ່ ອັນນ່າ ຊື້ໄມ້ຊື້ຫຍັງມາໄວ້ໃຫ້ເພິ່ນຢູ່. ໂດຍ ໂດຍ ໂດຍ. ເນາະ ກໍເລີຍວ່າມາເຈີເຄສຊຸມເຈົ້ານີ້ ເພິ່ນກໍຊ່ອຍມາສ່ຳນີ້ ຈັກຊິເຮັດໄດ້ ທາງມາລາກໍເບິດຄັກອີ່ຫຼີ. ດີອົກດີໃຈນຳ. ດີອົກດີໃຈລະ. ຂອບໃຈຫຼາຍໆ ຂອບໃຈຫຼາຍໆ ເນາະ. ອັນນີ້ກະ ຄັນບໍ່ມີເງິນຊື້ນ້ຳມັນກະບໍ່ໄດ້ຄືເກົ່າ. ແມ່ນ. ເພິ່ນ ໂດຍ ໂດຍ ໄດ້ກະດີອົກດີໃຈນຳ. ຄືເກົ່າລະ. ໂດຍ. ໂດຍ ໄດ້ສ່ຳນີ້ກະດີອົກດີໃຈນຳເດີ. ໂດຍ ທາງບໍ່ຫຼ້າກະເງິນເພິ່ນເດີ. ໂດຍ. ບໍ່ແມ່ນເງິນບໍ່ຫຼ້າດອກ. ໂດຍ. ບໍ່ຫຼ້າກະ ໂອ້ຍ ຈັກຊິຫາໃນໃສ ຢາກຊ່ອຍຢູ່ດອກ. ແມ່ນ ແມ່ນ ແມ່ນ. ອັນນີ້ກະເງິນເພິ່ນເນາະ ຈັກຊິເຮັດຈັ່ງໃດ. ໂດຍ ເພິ່ນໃຫ້ສ່ຳໃດເຮົາກະດີໃຈຫັ້ນແຫຼະເນາະ. ໂດຍ ສ່ຳນີ້ກະແຮງດີໃຈແລ້ວແມ່ນບໍ່? ເພາະວ່າ ທາງນາຍບ້ານນີ້ກະດີໃຈນຳ. ແມ່ນ. ເງິນຄຳເພິ່ນກະ ໂດຍ ບໍ່ແມ່ນວ່າຊິຊ່ອຍແຕ່ຜູ້ດຽວ ເພິ່ນກະຊ່ອຍຫຼາຍຄູ່ຫຼາຍຄົນເດີ. ໂດຍ ເພິ່ນກະ ທາງແມ່ຕູ້ກະໄປຈັກຊ່ອຍເຮັດວັດ ຊ່ອຍເຮັດໂຮງຮຽນນຳແດ່. ໂດຍ ໂດຍ ໂດຍ. ເນາະ ເພິ່ນກະ ເງິນຄຳກະຈັກຊິຫາມາແຕ່ໃສບາດໄຫວເນາະ. ໂດຍ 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 ແມ່ນ. ໃຫ້ຄິດເບິ່ງ ຊຸມເຮົານີ້ກະຍັງຫາເງິນຍາກແລ້ວນະ. ຫາເງິນຍາກ ເນາະ. ຜູ້ເພິ່ນຊ່ອຍນີ້ເຫັນວ່າເງິນຄຳກະເພິ່ນ ໄດ້ ໂດຍ ໄດ້ສ່ຳນີ້ໄດ້. ແມ່ນ ແມ່ນ ແມ່ນ. ເຫັນວ່າອັນນັ້ນກະເພິ່ນ ຄືເວົ້າຫັ້ນແຫຼະ ເທວະດາກະເໜືອເທວະດາເລີຍ. ເໜືອເທວະດາເລີຍ. ຖ້າເທວະດາກະຍັງບໍ່ເຄີຍເຫັນວ່າເປັນແນວໃດ. ບໍ່ເຄີຍເຫັນ ເຈົ້າໄປຂໍເລກຍັງບໍ່ໄດ້. ຍັງບໍ່ໄດ້. ຍັງບໍ່ໄດ້. ນີ້ນ້ຳຈິດນ້ຳໃຈເພິ່ນຊ່ວຍເຮົາ ຍັງໄດ້ຂະໜາດນີ້. ເທວະດາບໍ່ມີຈິງດອກໃນໂລກ. ບໍ່ມີຈິງດອກ. ເນາະ. ເຮົາບໍ່ເຄີຍເຫັນ ອັນນີ້ໜ້າຕາຊ້ຳ. ແບບອັນນີ້ຫາກມາກກວ່າເທວະດາອີກ. ໂດຍ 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 ແມ່ນ. ກວ່າຮອດເທວະດາ ແຕ່ເທວະດາຕົວຈິງເຮົາບໍ່ຮູ້ວ່າເປັນແນວໃດ. ຈັກເປັນແນວໃດ ເນາະ. ຂໍເລກຍັງບໍ່ຖືກ ຄວາມຈິງແຫຼະນີ້. ຄວາມຈິງແຫຼະ. ອັນນີ້ທາງແມ່ຕູ້ນ້ອງກະໄດ້ ຄວາມຈິງແຫຼະ ເພິ່ນຊ່ວຍເຮົາສ່ຳນີ້. ແມ່ນ. ເພິ່ນຊ່ອຍເຮົາສ່ຳນີ້. ປາດ ໂອ້ຍ ສູ້ໆເດີ. ໂດຍ. ເຮົາກະເບິດປັນຍາແລ້ວ ເຮົາກະຍອມແລ້ວ. ສ່ຳນີ້ກະຖືວ່າບໍ່ໄດ້ຈ້າງ ບໍ່ໄດ້ຫາຊຸມເຈົ້ານີ້ ເຮົາກະເຊື່ອວ່າຊຸມເຈົ້າມີນ້ຳໃຈອີ່ຫຼີ. ນ້ຳໃຈ. ໂອ້ ໂດຍ ໂດຍ ໂດຍ. ຊ່ອຍນີ້ ຂໍໝູ່ຊ່ອຍກັນ ຂໍໝູ່ຊ່ອຍເນາະ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ສຸດຍອດອີ່ຫຼີເນາະ. ໂອ້ຍ ຄັນແມ່ນຈ້າງນີ້ກະບໍ່ມີເງິນ 40,000-50,000 ບາດ ເຮືອນກະບໍ່ລຸກດອກເນາະ. ໂດຍ ໂດຍ ໂດຍ. ເສົາລະພັນໄດ້ບັດເນາະ. ພີ່ນ້ອງເອີຍ ໂດຍ ໂດຍ ໂດຍ. ອັນນີ້ກະໄມ້ເປື່ອຍເນາະ. ໂດຍ. ອັນນີ້ໄມ້ເປື່ອຍເລືອດບໍ່? ເປື່ອຍເລືອດນັ້ນແຫຼະ. ເປື່ອຍເລືອດເນາະ. ໂດຍ ໂດຍ ໂດຍ. ມັນກະຖ້າບໍ່ຖືກຝົນຖືກຫຍັງມັນກະໝັ້ນຢູ່ໄດ໋ເນາະ. ໝັ້ນ ໂອ້ຍ. ພີ່ນ້ອງເອີຍ ໄປດອກ. ສູ້ໆໄປເດີ. ຖ້າມີແຕ່ວ່າຊິໄປຊື້ຕີນເສົາໃຫ້ເຈົ້າອີກເດີ ໃຫ້ເຈົ້າໄປເອົາເດີ. ເຮົາບໍ່ມີເງິນຈ້າງລົດໄຖເຂົາດອກ. ຈັກຊິຈ້າງເຂົາກະແພງ ມີແຕ່ຕັ້ງຈ້າງຕັ້ງຫາສູ່ເຈົ້າຫັ້ນແຫຼະເດີ. ກະເລີຍວ່າໃຫ້ ຖ້າວ່າມັນໃນສ່ວນທີ່ເຫຼືອ ເຮົາກະຊິໄດ້ເກັບໄວ້ຊື້ຕະປູຕະປີມາສົມທົບໃຫ້ເຈົ້າອີກເດີເນາະ. ສູ້ໄປເດີ. ເອົາ ເຮົາກະຊ່ອຍສ່ຳທີ່ເຮົາຊ່ອຍໄດ້ແຫຼະ ກະຊິມາຕິດຕາມເບິ່ງຢູ່ດອກເດີ. ເອົາ ແຕ່ວ່າຝາຖອກຝາແຖບກະອີ່ຫຍັງ ຊອກສັງກະສີກະນັ້ນແຫຼະ ຄຳວ່າພໍສັງກະສີກະຈັ່ງຊິໄດ້ ອັນນ່າ ສົມທົບເຂົ້າໄປໃນຫັ້ນອີກແຫຼະເດີ. ເງິນໃນສ່ວນທີ່ເຫຼືອນະ ເຮົາຊິເກັບໄວ້ເນາະ. ກະມີແຕ່ວ່າເຈົ້າໄປບໍລິຫານເລື່ອງຕີນລົດຕີນລາງເຂົາ ອອກໄປແລ້ວກະເອົາຕີນເສົາມາເນາະ. ເອົາ ໂອເຄເນາະ ພີ່ນ້ອງເອີຍ. ໂດຍ. ກະຕ້ອງຂອບບຸນຂອບຄຸນທາງອັນແມ່ຕູ້ທັງສອງທ່ານເດີ. ອັນນີ້ເງິນແມ່ຕູ້ທັງສອງທ່ານເພິ່ນເນາະ. ຂອບຄຸນເພິ່ນເດີ. ເອີຍ ເອົາ ຂອບຄຸນແມ່ຕູ້ນົງກັບແມ່ຕູ້ USA ເດີ. ທຸກ FC ເລີຍ ຂອບໃຈທຸກ FC ທີ່ວ່າຕິດຕາມທຸກຄົນ. ໂດຍ. ທຸກ FC ທີ່ວ່າ ເອົາ ອວຍພອນເລີຍ ອັນນີ້ອວຍພອນໃຫ້ເຂົາ ທຸກ FC ທີ່ເບິ່ງຄລິບນີ້ມາ. ໂດຍ. ສະບາຍດີສາມີ. ຊ່ວຍ ຂ້ອຍດີໃຈ. ໂດຍ. ທີ່ມີໃຈສັດທາທຸກຄົນ ໃຫ້ ໂດຍ ດີໃຈ ບໍ່ໃຫ້ມີ ໃຫ້ມຸ່ງມາດປາດຖະໜາທຸກຄົນເດີ ທີ່ມີ ໂດຍ ທຸກຄົນທີ່ເຂົ້າມາ ຂອບໃຈຫຼາຍໆ. ໂດຍ ໂດຍ. ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ໃຫ້ລ່ຳໃຫ້ລວຍ. ສາທຸ ສາທຸ. ໂດຍ ໂດຍ ນັ້ນແຫຼະ ທຸກ FC ພີ່ນ້ອງເອີຍ. ເພິ່ນຕອບ ຕອບແທນໃຫ້ເປັນເງິນເປັນຄຳ ພວກເຈົ້າມີແຕ່ນ້ຳລາຍແອມປາກຊື່ໆ ອວຍພອນໃຫ້ເພິ່ນຫັ້ນນະ. ເພິ່ນກະດີໃຈນຳ. ແມ່ນ ສາທຸ ສາທຸເດີ. ໂດຍ ທາງວາລາກະດີໃຈນຳຊຸມເຈົ້າເດີ. ໂດຍ ໂດຍ. ເອົາ ສູ້ໆຕໍ່ໄປກ່ອນ ຈະເຮັດຈັ່ງໃດ ເຮົາໄດ້ສ່ຳນີ້ເຮົາກະດີໃຈແຫຼະເນາະ. ໂດຍ ກະດີກວ່າເຮົາບໍ່ມີຫຍັງເລີຍເດ້ນີ້. ໂດຍ ອັນນີ້ກະດີໃຈ. ແມ່ນບໍ່ແຫຼະ ເນາະ. ດີໃຈທີ່ສຸດແຫຼະ ເຮົານີ້ກະໄດ້. ເພາະວ່າ ຄືເຮົາເວົ້າຫັ້ນແຫຼະ ເຮົາ ເງິນເພິ່ນ ແລ້ວກະ ໂດຍ ອັນນ່າ ເພິ່ນໃຫ້ເທົ່າໃດເຮົາກະດີໃຈ ເພາະວ່າວາສະໜາເຮົາສ່ຳນີ້. ໂດຍ ໂດຍ ໂດຍ. ກະໃຫ້ຄິດວ່າເຮົາໄປເຮັດງານແຕ່ລະມື້ຫັ້ນນະ. ໂດຍ ໂດຍ ໂດຍ. 1,000 ນີ້ກະຍັງຍາກໆໄດ໋ ເນາະ ມື້ໜຶ່ງ 100,000 ເນາະ. ເຮັດງານໝົດເບິ່ງ ເນາະ. ຄືອະໄລ ໄຂ່ແຕກພຸ້ນແຫຼະ. ຈັ່ງໄດ້ເງິນແສນໜຶ່ງຫັ້ນນະ. ແລ້ວບາດນີ້ບ້ານເຮົາເນາະ ກະຄືເຮົາເວົ້າຫັ້ນແຫຼະ. ໂດຍ. ຫາເງິນກະຍາກເນາະ. ບາດນີ້ຜູ້ທີ່ເພິ່ນຮັ່ງເພິ່ນມີຢູ່ບ້ານເຮົາ ເພິ່ນກໍບໍ່ໄດ້ຊ່ອຍເດ້. ບໍ່. ເຂົາວ່າເພິ່ນໄປຂໍເພິ່ນກໍຈ້າງຊິໄດ້ 1,000 ກໍໄດ້. ຂໍ 1,000 ກໍຍາກ. ໂອ້ ຊຸມຍັງບໍ່ໄດ້ໃຫ້ເຮົາດອກ ກີບໜຶ່ງກໍຍັງບໍ່ມີດອກ. ແມ່ນ. ຊື້ນ້ຳມັນຕິດໜີ້ 1,000 ກໍບໍ່ໄດ້. ຫັ້ນ ຄິດເອົາສ່ຳນັ້ນແຫຼະເນາະ. ອັນນີ້ຄືວ່າເທວະດາ ຍອດເທວະດາເລີຍ. ຍອດ ແມ່ນ ຍອດອີ່ຫຼີ. ຍອດອີ່ຫຼີ. ແມ່ນ ວ້າ ດີໃຈນຳເພິ່ນເນາະ. ໂດຍ ໂດຍ ໂດຍ. ເອົາ ໂອເຄເດີ ສູ້ໆຕໍ່ໄປເນາະ. ບາດນີ້ກໍຊ່ຳຊິໄດ້ເຮືອນໃໝ່ແລ້ວຊ່ຳນີ້ເນາະ. ໂອ້ຍ ອາດຈະໄດ້ດອກ ແນ່ນອນ. ອັນນີ້ກໍໄດ້ເຫື່ອໄດ້ແຮງຊາວບ້ານ ໄດ້ທຳໃນບ້ານນີ້ແຫຼະເນາະ. ໂດຍ. ໂອເຄ ເອົາ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນຄລິບນີ້ກໍໄດ້. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ ໂດຍ. ກໍຊິໄປຊື້ເສົາມາໃຫ້ເພິ່ນຕໍ່ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍ.